ກາບສະບາຍດີພໍ່ແມ່ພີ່ນ້ອງເນາະ ສຸຂສຸຄົນ ເບິດທຸກໝ່ອງທຸກບ່ອນເນາະ. ຄລິບນີ້ເຮົາກໍຈະມາສະຫຼຸບເນາະທຸກຄົນ ເຮົາກໍຈະມາສະຫຼຸບກ່ຽວກັບການໄປນອນໂຮງບານເນາະ ຢູ່ຝັ່ງໄທເນາະທຸກຄົນເນາະ ກໍຄືມຸກດາຫານເນາະພີ່ນ້ອງ. ວ່າເຮົານະໄດ້ໃຊ້ຄ່າໃຊ້ຈ່າຍນະ ໄປເສຍຄ່າໃຊ້ຈ່າຍໃນໂຮງບານເທົ່າໃດເນາະທຸກຄົນ. ບໍ່ລວມຄ່າຊື້ຢູ່ຊື້ກິນໃນພາຍນອກເນາະທຸກຄົນເນາະ ມີແຕ່ຄ່າໂຮງພະຍາບານກັບຄ່າຢານະທຸກຄົນ. ເຮົາຢູ່ນີ້ ເຮົາໄປເຂົ້າໂຮງບານນີ້ກໍ 3 ມື້ເນາະທຸກຄົນ 3 ມື້ 3 ມື້ກໍສາມບິນເນາະທຸກຄົນ. ດຽວເຮົາຈະມາສະຫຼຸບເນາະ ເພາະວ່າທີ 31 ທີ 1 ທີ 2 ທີ 2 ເຮົາໄດ້ກັບເນາະທຸກຄົນ ທີ 2 ເຮົາໄດ້ກັບເນາະ ກໍຄືມື້ນີ້ເນາະທຸກຄົນ. ບິນທຳອິດ ເຮົາກໍເສຍຄ່າຕວດວິນິດໄສທາງເທັກນິກການແພດ ແລະ ວິທະຍາ ແລະ ກະຄ່າຕວດວິນິດໄສ ແລະ ຮັກສາທາງລັງສີວິທະຍາ 250 ບາດເນາະທຸກຄົນ. ຄ່າອຸປະກອນໃຊ້ ແລະ ເຄື່ອງມືທາງການແພດ 2000 ບາດເນາະທຸກຄົນ 406 ສະຫຼຸບລວມໆແລ້ວກໍເບິດຢູ່ 3000 ກວ່າບາດເນາະທຸກຄົນ 3560 ບາດຕໍ່ມື້ເນາະທຸກຄົນ. ແລະ ທັງໝົດເນາະ ເຮົານອນໂຮງບານ 3 ມື້ກະເບິດ 9000 ປາຍເນາະທຸກຄົນ. ອັນນີ້ເປັນໂຮງບານລັດຊື່ໆເດ້ທຸກຄົນ ຢາກເສຍເທົ່ານີ້. ຖ້າເປັນໂຮງບານເອກະຊົນນີ້ ຖາມເພິ່ນຄ່າວໆວ່າປະມານ ເຮົາກໍໄດ້ມີໂອກາດຖາມເອື້ອຍຕຽງຂ້າງໆເນາະທຸກຄົນ ເພິ່ນພາລູກເພິ່ນມາໂຮງບານ ເພິ່ນກໍເລີຍຖາມວ່າ ຄ່າພະຍາບານຢູ່ນີ້ ຄ່ານອນໂຮງບານເທົ່າໃດວະ ບອກເພິ່ນໄປວ່າຄືນລະ 3000 ກວ່າບາດເດ້ເອື້ອຍວ່າ. ລາວວ່າ ປາດໂທ້ ລາວວ່າ ເສຍແພງເນາະ ລາວວ່າ ເອື້ອຍນະບໍ່ໄດ້ເສຍຫຼາຍເດ້ ລາວວ່າ ກໍເລີຍສູງສຸດກໍມີແຕ່ 500 600 ບາດ. ສະຫວັດດີການດີເນາະທຸກຄົນ ກະສະອອນເພິ່ນຢູ່ເນາະທຸກຄົນ ບ້ານເພິ່ນ ເມືອງເພິ່ນ. ກະຂອບໃຈພີ່ນ້ອງຄົນໄທ ພະຍາບານໄທ ໂຮງພະຍາບານໄທເນາະທຸກຄົນ ໃຫ້ມີໂອກາດໄດ້ມາຮັກສາຢູ່ໂຮງພະຍາບານໄທເນາະທຸກຄົນເນາະ. ອາການດີຂຶ້ນແລ້ວກໍໄດ້ກັບບ້ານແລ້ວເນາະທຸກຄົນ. ເມື່ອເຮົາໄດ້ກັບມາຮອດບ້ານ ຕາມຄວາມເຊື່ອຖືຂອງພໍ່ແມ່ ຜູກແຂນຮັບຂວັນຫຼານນ້ອຍເນາະທຸກຄົນເນາະ ທີ່ໄດ້ໄປພັດພາກນອນໂຮງບານ. ແລະກໍມີອີກເລື່ອງເນາະທຸກຄົນເນາະ ທີ່ເຮົາໄດ້ຂ້າມໄປໃນມື້ກ່ອນນະ ເຮົາລະເຫັນທຸງຊາດຫຼົ່ນລົງເຄິ່ງເສົາ ເຮົາບໍ່ຮູ້ ເຮົາກໍເລີຍຖາມໄປໃນຄລິບກ່ອນເນາະທຸກຄົນວ່າ ເປັນຫຍັງພີ່ນ້ອງຝັ່ງໄທຄືລົດທຸງລົງເຄິ່ງເສົາ. ແລ້ວກໍມີພີ່ນ້ອງຄົນໜຶ່ງເນາະ ເພິ່ນເຂົ້າມາຄອມເມັນບອກວ່າ ພະລາຊິນີໃນລັດຊະການທີ 9 ນະ ເພິ່ນໄດ້ສິ້ນພະຊົນເນາະທຸກຄົນເນາະ ເມື່ອວັນທີ 24 ຕຸລາຄົມເນາະທຸກຄົນ ທີ່ຜ່ານມານີ້ແຫຼະ. ກໍຂໍສະແດງຄວາມໄວ້ອາໄລເສຍໃຈນຳພີ່ນ້ອງຝັ່ງໄທຫຼາຍໆເດີຈ້າເດີ. ທ້າຍສຸດ ສຸດທ້າຍ ສຳລັບຜູ້ໃດທີ່ເຂົ້າມາເບິ່ງ ຝາກພີ່ນ້ອງກົດໄລ້ ກົດຕິດຕາມ ຄອມເມັນ ເປັນກຳລັງໃຈເຮັດຄລິບຕໍ່ໆໄປເດີ. ບ່າວສາຍຍາຂ້າມມາໄທກໍຈະເຮັດຄລິບເລື້ອຍໆເນາະທຸກຄົນ.